ຄລິບວິດີໂອນີ້ເຮົາຈະມາສອນວິທີການສະໝັກໂບຣກເກີ ACCM ເນາະ. ກ່ອນອື່ນໝົດແມ່ນເຮົາຕ້ອງໄດ້ມີລິງສະໝັກກ່ອນ, ເຊິ່ງວ່າລິງສະໝັກນີ້ເຮົາສາມາດຂໍນຳບຸກຄົນຜູ້ທີ່ວ່າເປັນຜູ້ສອນນັ້ນໄດ້ເນາະ. ຫຼັງຈາກທີ່ວ່າໄດ້ລິງແລ້ວ ໃຫ້ເຮົາກົດເຂົ້າໃນລິງເລີຍ. ແລ້ວໃຫ້ເຮົາເລືອກເປັນສະໝັກບັນຊີເນາະ. ຫຼັງຈາກນັ້ນກໍກອກອີເມວ. ອີເມວໂຕນີ້ແມ່ນອີເມວທີ່ວ່າເຮົາຈະໃຊ້ໃນການສະໝັກໂບຣກເກີ ACCM ເນາະ. ຫຼັງຈາກທີ່ວ່າເຮົາກອກຂໍ້ມູນອີເມວຂອງເຮົາຮຽບຮ້ອຍແລ້ວ ໃຫ້ເຮົາເລື່ອນລົງມາລຸ່ມເນາະ ແລ້ວກໍຕັ້ງໃສ່ເບີໂທລະສັບເນາະ. ໂຕນີ້ໃຫ້ເຮົາເລືອກເປັນລາວ ແລ້ວຕາມດ້ວຍ 20 ຂ້າງໜ້າ ແລ້ວຕາມດ້ວຍເບີໂທເນາະ. ຫຼັງຈາກນັ້ນກໍກອກລະຫັດຜ່ານ. ລະຫັດຜ່ານໂຕນີ້ແມ່ນຈະເປັນລະຫັດຜ່ານເຂົ້າສູ່ລະບົບຂອງໂບຣກເກີ ACCM ເນາະ, ໃຫ້ເຮົາຕັ້ງໄດ້ເລີຍ ເປັນຫົກໂຕເນາະ, ຫົກໂຕຂຶ້ນໄປ ແລະ ປະກອບດ້ວຍຕົວເລກ, ຕົວພາສາອັງກິດ ແລະ ຕົວອັກສອນພິເສດ. ໂອເຄເນາະ, ຫຼັງຈາກທີ່ວ່າເຮົາຕັ້ງລະຫັດຜ່ານຮຽບຮ້ອຍແລ້ວ, ຫຼັງຈາກນັ້ນເຮົາເລື່ອນຂຶ້ນມາເທິງ ແລ້ວກົດບ່ອນຮັບລະຫັດຢືນຢັນເນາະ. ກົດໄປບ່ອນນີ້. ໂອເຄ, ຫຼັງຈາກນັ້ນຈະມີຂໍ້ຄວາມຢືນຢັນມາທາງອີເມວ. ໃຫ້ເຮົາເຂົ້າມາເບິ່ງເປັນໃນອີເມວຂອງເຮົາ. ໂອເຄ, ໂຕນີ້ເລີຍເນາະ, ACCM ໂຕນີ້. ແລ້ວໃຫ້ເຮົາເອົາໂຕນີ້ເນາະ, ໂຕມັນເປັນໂຕພາສາອັງກິດໂຕນີ້ ທີ່ວ່າທາງໂບຣກເກີ ACCM ເຂົາຈະສົ່ງມາເນາະ. ຫຼັງຈາກນັ້ນໃຫ້ເຮົາເອົາມາວາງ. ຫຼັງຈາກທີ່ວ່າເຮົາວາງສຳເລັດຮຽບຮ້ອຍເນາະ, ສ່ວນລະຫັດເຊີນນີ້ແມ່ນເຮົາຈະບໍ່ສາມາດປ່ຽນໄດ້ເນາະ, ປ່ອຍເລີຍ, ຖ້າວ່າມັນເປັນແນວໃດກະໃຫ້ມັນເປັນແນວນັ້ນເນາະ. ຫຼັງຈາກນັ້ນໃຫ້ເຮົາກົດສະໝັກສະມາຊິກ. ໂອເຄ, ຫຼັງຈາກນັ້ນຖ້າວ່າມັນຂຶ້ນມາແບບນີ້ ໃຫ້ເຮົາກົດໄປທີ່ວ່າກອກຂໍ້ມູນເນາະ, ແລ້ວໃຫ້ເຮົາເລືອກເປັນປະເພດເອກະສານ ເປັນ ມັນຈະມີ ID card ເນາະ, ແລ້ວກະໜັງສືເດີນທາງ ແລ້ວກະບັດຂັບຂີ່. ID ແມ່ນຈະເປັນບັດປະຈຳໂຕເນາະ, ສ່ວນໂຕນີ້ຈະເປັນພາສປອດ, ສ່ວນໂຕນີ້ຈະເປັນໃບຂັບຂີ່ເນາະ. ເຊັ່ນຕົວຢ່າງ ເຮົາຈະເລືອກເປັນບັດປະຈຳໂຕເນາະ, ເຮົາກໍເລືອກໂຕນີ້ ກົດຢືນຢັນ. ຫຼັງຈາກນັ້ນໃຫ້ເຮົາອັບໂຫຼດຮູບໜ້າບັດ ແລະ ຫຼັງບັດເນາະ, ກົດເຂົ້າບ່ອນນີ້ ແລ້ວກະກົດເລືອກຈາກຮູບພາບກໍໄດ້ເນາະ ຫຼືວ່າເຮົາຈະຖ່າຍໄດ້ກໍໄດ້ເນາະ. ໂອເຄ, ຫຼັງຈາກທີ່ວ່າເຮົາອັບໂຫຼດຮູບໜ້າບັດ ແລະ ຫຼັງບັດຮຽບຮ້ອຍເນາະ, ໃຫ້ເຮົາມາກອກຊື່ໃສ່ໃນນີ້ເນາະ. ໂຕນີ້ຈະເປັນຊື່ ແລະ ນາມສະກຸນຂອງເຮົາເອງເນາະ. ໂອເຄ, ຫຼັງຈາກທີ່ວ່າເຮົາໃສ່ຊື່ ແລະ ນາມສະກຸນເຮົາຮຽບຮ້ອຍເນາະ, ແລ້ວເຮົາມາໃສ່ໂຕນີ້ເນາະ, ໝາຍເລກເອກະສານ ກໍຄືເລກຂອງບັດປະຈຳໂຕເຮົາເນາະ. ໂຕນີ້ແມ່ນໃຫ້ໃສ່ໃຫ້ຖືກເນາະ, ຖ້າວ່າເຮົາໃສ່ຜິດແມ່ນຈະຢືນຢັນບໍ່ຜ່ານເລີຍ. ແລະ ຊື່ທີ່ວ່າເຮົາກອກໄປແມ່ນຕ້ອງໄດ້ຖືກຕາມບັດປະຈຳໂຕ ຫຼືວ່າຕ້ອງຖືກຕາມຊື່ຂອງທະນາຄານນັ້ນ. ໂອເຄ, ຫຼັງຈາກທີ່ວ່າເຮົາໃສ່ກອກຂໍ້ມູນຮຽບຮ້ອຍໝົດແລ້ວເນາະ, ໃຫ້ເຮົາກົດບ່ອນຖັດໄປນີ້. ຫຼັງຈາກທີ່ວ່າເຮົາກົດຖັດໄປຮຽບຮ້ອຍແລ້ວເນາະ, ໃຫ້ເຮົາເລື່ອນລົງມາລຸ່ມນີ້ ແລ້ວມັນຈະມີຄຳວ່າວັນເກີດເນາະ, ໃຫ້ເຮົາກົດເຂົ້າໄປ ແລ້ວເລືອກວັນເກີດ ວັນເດືອນປີເກີດຂອງເຮົາເນາະ. ໂອເຄເນາະ, ຫຼັງຈາກທີ່ວ່າເຮົາເລືອກວັນເດືອນປີເກີດຂອງເຮົາຮຽບຮ້ອຍ, ໃຫ້ເຮົາມາເລືອກເພດນີ້. ແລ້ວໂຕນີ້ເນາະ ສັນຊາດແມ່ນເຮົາເລືອກເປັນ ສົມມຸດວ່າເຮົາຢູ່ລາວເນາະ, ເຮົາກໍເລືອກເປັນລາວ ລາວ ລາວ ລາວ. ນີ້ເນາະ, ໃຫ້ເຮົາເລືອກເປັນລາວ ແລ້ວກົດຢືນຢັນໄດ້ເລີຍ. ຄຸນເປັນພົນລະເມືອງອື່ນຫຼືໄມ່? ໂຕນີ້ກົດໄມ່ເນາະ. ສ່ວນໂຕນີ້ເນາະ ປະເທດທີ່ພຳນັບເນາະ, ໂຕນີ້ໃຫ້ເຮົາເລືອກເປັນລາວເນາະ. ເລືອກຂຶ້ນມາເລີຍ. ໂອເຄເນາະ, ຫຼັງຈາກທີ່ວ່າເຮົາເລືອກປະເທດທີ່ພຳນັບແລ້ວຮຽບຮ້ອຍເນາະ, ໃຫ້ເຮົາມາໃສ່ໂຕນີ້ ເລກພາສີ. ເລກພາສີໂຕນີ້ເນາະ ໃຫ້ເຮົາໃສ່ ຖ້າວ່າເຮົາບໍ່ມີ ໃຫ້ເຮົາໃສ່ເປັນເລກລະຫັດໄປສະນີຂອງແຂວງ ຫຼືວ່າຂອງເມືອງທີ່ວ່າເຮົາຢູ່ກໍໄດ້ເນາະ. ເຊັ່ນຕົວຢ່າງໂຕນີ້ ເຮົາຈະໃສ່ເປັນເລກລະຫັດໄປສະນີຂອງແຂວງທີ່ວ່າເຮົາຢູ່ເນາະ. ສຳລັບທີ່ຢູ່ນີ້ ແມ່ນໃຫ້ເຮົາໃສ່ເປັນຊື່ຂອງເມືອງທີ່ວ່າເຮົາຢູ່ນີ້ເນາະ. ຕົວຢ່າງ ເຮົາຢູ່ປາກເຊ ເຮົາກໍອາດຈະໃສ່ປາກເຊເນາະ. ໂອເຄເນາະ, ຫຼັງຈາກທີ່ວ່າເຮົາກອກຂໍ້ມູນສຳເລັດຮຽບຮ້ອຍແລ້ວ ກໍໃຫ້ເຮົາກົດຖັດໄປ. ຫຼັງຈາກນັ້ນມັນຈະໃຫ້ຕອບຄຳຖາມເນາະ, ຄືໂຕນີ້ເຮົາສາມາດເລືອກເອົາເລີຍວ່າແນວໃດເນາະ ຫຼືວ່າຈະເລືອກຕາມຮັກກໍໄດ້. ເຊັ່ນຕົວຢ່າງ ວ່າງງານບໍ່, ເຮົາສາມາດກອກໄດ້ເລີຍເນາະ ສຳລັບໂຕນີ້. ໂອເຄ, ຫຼັງຈາກນັ້ນໃຫ້ເຮົາກົດຖັດໄປ ແລ້ວເລື່ອນລົງມາລຸ່ມນີ້ເນາະ. ຫຼັງຈາກນັ້ນໃຫ້ເຮົາກົດຕິກຖືກບ່ອນນີ້ ແລ້ວກົດຖັດໄປ ປຶບ ແລ້ວກົດນີ້ເນາະ. ໂອເຄເນາະ, ຕອນນີ້ກໍຖືວ່າເຮົາສະໝັກເປັນທີ່ຮຽບຮ້ອຍເນາະ, ມີແຕ່ເຮົາລໍຖ້າການຢືນຢັນໃຫ້ສຳເລັດ ແລ້ວເຮົາໄປເຈີກັນຄລິບຕໍ່ໄປ ສຳລັບວິທີການລັອກອິນເຂົ້າແອັບເທຣດ ຫຼືວ່າ MT4 ແລະ MT5.